ສະບາຍດີ, ມື້ນີ້ກໍມາພົບກັນອີກແລ້ວກັບຊ່ອງສາວນາພາຊິມເນາະ. ມື້ນີ້ສາວນາຊິພາມາກິນເຂົ້າປຸ້ນເນາະ. ຜັກຂອງເຮົາມີຜັກກະຫຼ່ຳ, ຜັກກັບ, ມີຜັກສະຫຼັດ, ມີຫອມລາບ, ຫອມປ້ອມ, ມີໝາກຖົ່ວພູເນາະ, ນີ້ຖົ່ວພູ. ໃບກະທຽມ ໂອ້ ໝາກເຜັດ ແລ້ວກໍມີໝາກເຜັດດິບເນາະ. ນີ້ກະປິຂອງເຮົາ ກະປິຂອງເຮົາ ນີ້ເຂົ້າປຸ້ນໃສ່ລົງໄປເລີຍ. ນ້ຳເຂົ້າປຸ້ນຂອງເຮົາ ຫວດລົງໄປເລີຍ. ເບົາ ຕອນປາ ເຂົ້າປຸ້ນເນາະ ມີຕີນໄກ່ໃສ່ເລືອດພ້ອມ ເຂົ້າປຸ້ນນ້ຳໜ້າເນາະ. ນີ້ ຜັກໂຮຍລົງໄປເລີຍ. ມາເດີຈ້າທຸກຄົນ ກິນນຳກັນ ມາເລີຍ ມາເລີຍ. ປ່ຽນບັນຍາກາດໃໝ່ຢູ່ເຮືອນ. ສະບາຍດີ ລູກສາວນາມາແລ້ວ ມາພາອີ່ແມ່ກິນເຂົ້າປຸ້ນ. ແຊບບໍ່ອີ່ແມ່ ແຊບບໍ່ ແຊບບໍ່? ອັນນີ້ເປັນຫຼານຊາຍສາວນາ ເປັນຫຼານເນາະ ບໍ່ແມ່ນລູກ ເປັນຫຼານ. ໂອ້ຍ ກິນເຂົ້າປຸ້ນຫວາລູກ ເຂົ້າປຸ້ນຫວາ. ກິນບັກຖົ່ວພູຫວາ. ແຊບຫຼາຍເດີ ແຊບຫຼາຍເດີ ອີ່ແມ່ຊ່າງເຮົາກິນອັນນີ້ນະ ແຊບຫຼາຍເດີ. ຝາກກົດໄລ ກົດຕິດຕາມ ກົດ Subscribe ໃຫ້ແດ່ເດີ ໃຫ້ບັກຫຼ້ານ້ອຍແດ່ເດີ. ເອີຍ ໃຜຢາກຕິດຕາມຕອນຕໍ່ໄປຂອງບັກຫຼ້ານ້ອຍ ຝາກກົດໄລ ກົດແຊເນາະ ຮອດ 200 ໄລ ເຮົາຈະພາບັກຫຼ້ານ້ອຍມາກິນຕຳບັກຫຸ່ງ. ໄປກັນເດີ ບາຍບາຍ ບາຍບາຍເນາະ ບາຍບາຍລູກ ບາຍບາຍ. ງົງຢູ່ ອຸ້ມບໍ່ລອດເນາະ ງົງຢູ່ເລີຍ ໂຕໃຫຍ່ແຮງ ແນມແຕ່ ໄປແລ້ວ ບາຍບາຍເດີ ບາຍບາຍເດີ ແຊບໆ ນົວໆ ນຳກັນເດີ ບາຍບາຍ. ຫຼານຊາຍຊາວນານະ ນີ້. ເປັນເຂົ້າປຸ້ນຫາດຍັກບໍ່ນີ້. ກະປິເຮົາ ເກືອບໄປເລີຍ. ເອົາທິຊູມາໃຫ້ແດ່. ຫອມລາບ. ຕອນເລືອດ. ໃບກະທຽມ. ໝາກຖົ່ວພູ. ເປັນຖາດໃຫຍ່ຍັກຂະໜາດນັ້ນ ຕີນໄກ່. ຕອນເລືອດ. ກິນຕີນໄກ່. ມາບ້ານຕັ້ງແຕ່ມື້ວານນີ້ ມາຮອດກະຄ່ຳລະ. ປີໃໝ່ມາຫຼິ້ນບ້ານ. ເອື້ອຍອ້າຍ ມາທຸກຄົນກໍມາຮ່ວມໂຕກັນ ມາກິນເຂົ້າຊຸມກັນ. ບໍ່ເວົ້າຫຍັງຫຼາຍນະ ບາຍກິນລູກດຽວ ຫິວເຂົ້າແຮງ. ຈະມີສຽງແຊກຟົດໆໜ້ອຍໜຶ່ງເນາະ ເພາະວ່າຢູ່ໃກ້ກັບຫົນທາງ. ເປື່ອຍດີ ປີ້ງໄກ່. ສຽງຟົດໆ ຫຼານສອງຄົນ. ບໍ່ໄດ້ເວົ້າຫຍັງຫຼາຍເດີ້ ຫິວ ຫິວເຂົ້າຕັ້ງແຕ່ເຊົ້າ. ມື້ນີ້ເຮືອນໃດກໍຟົດຟື້ນມື້ນີ້ ເພາະວ່າເຂົາສະຫຼອງປີໃໝ່. ຈ໊ະເອ ແຊບບໍ່ຜັກສະຫຼັດ? ເອົາ ກິນ. ນີ້ກໍອີ່ມແຊບກັນແລ້ວເນາະ ກັບເຂົ້າປຸ້ນທາດຍັກ ກໍມີຫຼານຊາວນານີ້ ນີ້ເປັນຕາຮັກບໍ່? ນີ້ຫຼານຊາຍເນາະ ເປັນຫຼານຊາຍຂອງຊາວນາເອງ. ມາ ມາ ມາພີ້ໄວ້ ມາເບິ່ງຫຼານສາວຂອງຊາວນາ ມຶງເປັນແນວໃດ? ແຊບບໍ່ລູກ? ໄດ້ຫອຍຊາວນາ ແຊບບໍ່? ແຊບເນາະ. ກໍອີ່ມແຊບແບບນົວກັນໄປແລ້ວ. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆຂອງຊາວນາ. ມື້ນີ້ຊາວນາກໍຂໍໂຕລາໄປກ່ອນເນາະ ກັບຫຼານຂອງຊາວນາ. ບາຍບາຍ. ນີ້ ຕາແພງບໍ່? ນີ້ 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 ນີ້.